ທຸກຄົນເອີຍ ເອົາ ສະບາຍດີ ສະຫວັດດີໃນຍາມມື້ແລງເນາະ. ຕອນນີ້ເວລາ 4 ໂມງ 4 ໂມງເຢັນຕອນແລງ. ຕອນນີ້ບ່າວລັດຢູ່ທີ່ບ້ານລະປີດ ເຂດຊົນນະບົດອີກແຫ່ງໜຶ່ງຂອງເມືອງນອງ ແຂວງສະຫວັນນະເຂດເນາະ, ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າມັງກອງເນາະ. ຕອນນີ້ບ່າວລັດ ແລະ ທີມງານ ພ້ອມດ້ວຍປະດັບດິນ ກຳລັງຈະນຳເອົາຜ້າຫົ່ມ ແລະ ຊຸດກັນໜາວ ເສື້ອກັນໜາວມາມອບໃຫ້ຄອບຄົວນີ້ ທີ່ວ່າເພິ່ນເປັນຄົນຄ່ອນຂ້າງຍາກຈົນທີ່ສຸດໃນໝູ່ບ້ານຫັ້ນນະ. ຕອນນີ້ກຳລັງເຮັດຢູ່ເຮັດກິນຫຍັງແຫຼະ ບໍ່ຮູ້ເນາະ ຕົ້ມນະ ແລ້ວກໍເກືອໝູ. ອັນນີ້ໝູເພິ່ນ ໝູກີ້ໝູລາດໄດ໋ນີ້. ໂທ້ ເຮືອນເພິ່ນນີ້ມຸງຫຍ້າພີ່ນ້ອງ. ດຽວບ່າວລັດໃຫ້ເບິ່ງບັນຍາກາດຮອບໆກ່ອນເນາະ. ຢູ່ກັນສາມຄົນໃນເຮືອນນີ້ແຫຼະເດ້ ຈະມີຜົວມີເມຍ ແລ້ວກະມີລູກສາວ ປະມານນັ້ນ. ເຮືອນນັ້ນກະເຮືອນມຸງຫຍ້າ ຢູ່ເຮືອນຫຼັງນີ້ແຫຼະ ເປັນເຮືອນກະທ່ອບນ້ອຍໆນີ້. ຈະເບິ່ງບັນຍາກາດໃນການມອບເນາະ. ຊິແກະວ່າຊິແກະກໍແກະ ບໍ່ແກະກໍ ແກະໃສ່ໃຫ້ລາວເລີຍ. ເຈົ້າ. ອັນໃດທີ່ວ່າເປັນອັນນັ້ນນະ ໂຕນີ້ ໂຕສີແດງນີ້ ໂຕສີແດງໜ້າຈະແມ່ນລູກ. ອັນນີ້ລູກແທ້ໆບໍ່? ລູກແທ້ໆບໍ່? ງາມເລີຍກ່ອນ ອັນນີ້ ນີ້ ນີ້ກ່ອນນີ້. ລູກສາວ ລູກຜູ້ດຽວນີ້ລູກເນາະ. ລູກຫຼານ. ໂອ້ ພໍ່ເຖົ້າອາຍຸຈັກປີລະ? ອ້າວ ຈັກປີ? ຊິກະມໍ ອາຍຸ ຖາມອາຍຸລາວ ອາຍຸນ້ອຍອັນນີ້ ແມ່ນ ໂອ້ຍ ແພງໄດ໋ ແພງ ແພງ ເບິ່ງນີ້ 90 ເດ້ 90 ປີ. ໂອ້ ແຕ່ພະລັງເດ້ ບໍ່ຮອດດອກ ປະມານ 70 80 ນີ້ລະ 80 ເນາະ 79 ເດ້. ໂອ້ 79 ບໍ່ເກີດນະ. ເອົານຸ່ງ ຊຸບໆ ອີ່ລະ ແຂນນີ້ ແຂນ ແມ່ລະຕິບໍ່? ຊຸບເບິ່ງ. ໂອ້ຍ ຜູ້ສາວຈະມັກສີແດງນະ ຜູ້ສາວນ້ອຍຊິມັກສີແດງ. ເສື້ອນີ້ກໍໃຫ້ແລ້ວເນາະ. ອັນນີ້ໃຫ້ພໍ່ເຖົ້ານີ້ນຸ່ງ ນຸ່ງ ນຸ່ງ ຊັບເລີຍ ຊຸບເລີຍ. ຍັງມີຫຼາຍໂຕນີ້ ຂອງແມ່ລາວເປັນສີນີ້. ອັນນີ້ກໍຂອງເດັກນ້ອຍນີ້ ບໍ່ແກະກະຢ່າໂຕນີ້. ເອົາ ເສື້ອກັນໜາວນີ້ ອ່ອນຕອນຍັນ ນີ້ເບິ່ງສີບົວນີ້ ເສື້ອກັນໜາວນີ້ ເບິ່ງໂຕນີ້ເບິ່ງ ນີ້ນະ ໃຫຍ່ນ້ອຍໂພດບໍ່? ລຸກມາເດີອີ່ຫຼ້າ ລຸກຢືນມາເດີ ໃຫຍ່ບໍ່? ໃຫຍ່ໂພດບໍ່ຈັກ. ອໍ ໂຕນີ້ພໍດີເລີຍອີ່ຫຼ້າ ຍົກເລີຍ ໄມ່ລຸກເນາະ. ໂອ້ ປູດເນາະ ນີ້ແມ່ເຖົ້າ ລອງເບິ່ງໂຕນີ້ ໄມ້ສົບໂຕນີ້ ໂຕນີ້ວາງໄວ້ກ່ອນ ໂຕນີ້ ໂຕນີ້ນຸ່ງ ນຸ່ງເບິ່ງ ໂຕນີ້ງາມກວ່າ ໂຕນີ້ງາມກວ່າ ລອງນຸ່ງໂຕນີ້ເລີຍ. ນຸ່ງເບິ່ງຫຼາຍໂຕເລີຍອີ່ຫຼ້າ. ອໍ ກັນໜາວ ເອົາໃນ ເອົາ ເອົາເສື້ອຄືຂອງລາວກັບໂຕເກົ່າຫັ້ນເລີຍ. ລອງເບິ່ງໂຕນີ້ນະ ລາວລອງລະ. ເອົາໃນ ອອນນີ້ຊັບເລີຍ ເອົາຊຸບເລີຍນີ້ ຊຸບເລີຍພໍ່ເຖົ້າເອີຍ. ຊຸບໝາຍຄວາມວ່າສວມໃສ່ຫັ້ນນະພີ່ນ້ອງ. ຊຸບເລີຍ ຊຸບເລີຍ ໃຫ້ມັນອຸ່ນໆ ສະແງດແຫຼະ ສະແງດເລີເບືອໃນ ເຄື່ອງໃໝ່ມາເດ້ນີ້ພີ່ນ້ອງເອີຍ. ບ່າວລັດກັບປະດັບດິນ ໄປເລືອກຊື້ຢູ່ຮ້ານ ຢູ່ຕະຫຼາດເຊໂປນເລີຍມື້ວານນີ້ເນາະ. ນີ້ທີມງານໄປ ອັນນີ້ຊຸດອັນແມ່ເຖົ້າອັນນັ້ນນີ້. ໃຫ້ພໍ່ແມ່ ຢ່ານອນແງ່ນ ນີ້ງາມເລີຍ. ໂອ້ ແລ້ວກໍມີເກີບແຕະນຳອີກ. ເອົາ ອັນນີ້ FC ຂອງປະດັບດິນ ທີ່ມາຈາກພຸ້ນແຫຼະ ທາງເນເທີແລນພຸ້ນແຫຼະ. ໝູ່ຫຼາຍເນາະທາງຫຼັງ. ອໍ ດຽວຈັກໜ້ອຍຈັ່ງຊິຖາມຄວາມເປັນໄປເປັນມາຂອງຄອບຄົວເພິ່ນອີກເນາະ. ດຽວໃຫ້ເພິ່ນລອງເບິ່ງເຄື່ອງ ລອງເບິ່ງເກີບກ່ອນ ລອງເບິ່ງ ແກະເອົາໂລດ. ຊິຖ່າຍຮູບເນາະ. ໂອ້ ລຸ້ນເກົ່າເນາະ. ເກີບຈອຍແມ່ນບໍ່ນີ້? ອັນນີ້ເພິ່ນເອົາອັນນັ້ນເຮັດໄດ້ນີ້ ເກີບຕີນລົດເຂົາເອີ້ນວ່າ ຢາງຕີນລົດເຮັດໄດ້ນີ້. ເຮັດເອງເດ້ນີ້. ລຸ້ນທົນ ເຮັດເອງ ອັນນີ້ເພິ່ນເຮັດເອງນີ້ ຂອງແທ້ເດ້ນີ້. ເອົາອັນນີ້ແຫຼະ ເຮັດເອງເລີຍ. ໂອ້ ເອົາມາຢືນຢູ່ນີ້ນະ ມາຢືນຢູ່ນີ້ນຳກັນ. ເອົາຊຸບລອງເບິ່ງ ພໍດີບໍ່? ໂອ້ ຄັກເດ້ນີ້ເນາະ. ເຂົ້າແລ້ວນີ້ນະ ເຮັດຫຍັງ ເຂົ້າກິນກໍບໍ່ມີ ງາມບໍ່ບາດນີ້? ເຂົ້າກິນກໍບໍ່ມີ. ອຸ່ນບໍ່? ໜ້າຈະປະມານບໍ່ຫຼຸດແລ້ວ 80. ກິນໄດ້ບໍ່ເຂົ້າເອີຍ? ໂດຍ ຊວນກິນເຂົ້າບໍ່ນີ້? ໂອ້ ໂອ້ຍ ກິນໄດ້ນີ້ ຫິວນີ້. ເອົາ ເອົາ ຂອບໃຈອັນນີ້ນະ. ເຮັດແກງຫຍັງ? ເຂົ້າເຢັນ ເຂົ້າເນົ່າ ເຂົ້າ ອັນນີ້ຍັງຂອບໃຈປານໃດນີ້. ວັນນີ້ຂອບໃຈເພິ່ນແດ່ ຂອບໃຈເພິ່ນແດ່. ເຂົ້າ ນີ້ ໃຫ້ລາວເກັບກ່ອນ. ນີ້ຍັງຂອບໃຈປານໃດ ຍັງນອກອາເຕທັງບໍ່? ນອກຈາກບ້ານຂອບໃຈ ຕະໂກ ຕະໂກ ຕະໂກ. ເກີບເຮົາມາຄູ່ດຽວວະ? ເອົາມາແຕ່ຄູ່ດຽວ. ເອົາ ມານັ່ງນີ້ນຳກັນ ມານັ່ງ. ເອົາມາ ເອົາມາ ຫຍັບມານີ້ອີກເລີຍ ນີ້ ຂຶ້ນອີກ ຂຶ້ນມາ. ບໍ່ໄດ້ແນະແລ້ວ. ຢ້ຽມ ຢາກໃຫ້ມັນເຫັນເຮືອນຫັ້ນນະ. ໃຫ້ເຫັນເຮືອນ ຫຍັບເຂົ້າມານີ້ ເຂົ້າມານີ້. ຖ່າຍຮູບງາມໆ ເປັນທີ່ລະນຶກ. ຕ້ອງມີມຸມໃດ. ເນາະ ນີ້ ຈັບນີ້ນະ. ໄດ້ ໄດ້ ໄດ້. ນີ້ ໂອເຄ ເອົາ ວັນນີ້ຂອບໃຈເພິ່ນແດ່ ວັນນີ້ນະ. ແປແດ່ ເອົາໂລດ. ຂອບໃຈລະ ຂອບໃຈລະ ຂອບໃຈ ຂອບໃຈ ເອົາຢູ່ດີມີແຮງ ຢູ່ບ້ານນີ້ແຫຼະ. ເອົາ ໄດ້ແລ້ວ ເວົ້າໄດ້ສ່ຳນີ້. ເອົາ ຂໍໃຫ້ຢູ່ດີມີແຮງເດີ ຢູ່ດີມີແຮງ ມີໂຊກມີໄຊເດີ. ອັນນີ້ກໍພີ່ນ້ອງທາງປະເທດເນເທີແລນເພິ່ນຝາກມາເນາະ. ດຽວມື້ໜ້າຊິມາຢາມໃໝ່ເດີ. ເຈົ້າ ເຄື່ອງໃໝ່ໝົດເດ້ນີ້ ບໍ່ແມ່ນມືສອງເດ້ນີ້. ດຽວຊິເອົາເງິນໃຫ້ຈັກໜ້ອຍໜຶ່ງ ຈັບ ອັນນີ້ຈຳໜ້າຈະບໍ່ໄດ້ກິນຢາດອກ. ລຸ້ນແຂ້ວຊິລ່ອນແລ້ວ ບໍ່ໄດ້ກິນງ່າຍດອກ ຢານະ. ເອົາ ອັນນີ້ແຫຼະແມ່ນ ອັນນີ້ແຫຼະໃຫ້ຊື້ເກືອແປ້ງນົວເດີ. ເຈົ້າ ໃຫ້ຊື້ເກືອແປ້ງນົວ. ເຈົ້າ ເອົາ 200,000 ກີບ. 300,000 300,000 ກີບ. ເອົາ ເມຍນີ້ ເພິ່ນຈະເອົາໃຫ້ເມຍເພິ່ນໄດ໋. ໂອ້ ໃຫ້ລູກ. ໂອ້ ແພງລູກສາວແຮງເນາະ. ເອົາ ລອງລຸກໃຫ້ອ້າຍເບິ່ງແດ່ ລຸກໃຫ້ອ້າຍ. ໂອ້ ງາມເດ້ບັດນີ້. ງາມແລ້ວ ງາມແລ້ວບັດນີ້. ກິນເຂົ້າ ໄດ້ແລ້ວລູກ ຟ້າວໄປ ໄດ້ແລ້ວລູກ ຟ້າວໄປເດີນີ້. ເກືອບກໍໄດ້ເກືອບໃໝ່ແລ້ວເນາະ. ແກງບໍ່ມີ. ບໍ່ເຮັດນາບໍ່ ຫຼືເຮັດໄຮ່ພໍ່? ມາຕັດເນຍ ມາຕັດໄຮ່ມາ ຕັດໄຮ່ ຕັດໄຮ່ແລ້ວຜູ້ດຽວມັນນີ້ເຮັດເອົາຊ່ອງໄປ ສອງສາມມື້ 3 ປີນະ ບໍ່ໄດ້ເຮັດຫຍັງເດ້. ໂດຍ ມີເຂົ້າຈັກກະສອບປີນີ້? ສາມກະສອບ. ສາມກະສອບ. ເຂົ້າເຮືອນນີ້ ກອງນີ້ ເຂົ້າໄທບ້ານນີ້ໃຫ້. ງົວເຈົ້າກໍລ້ຽງຢູ່ບໍ່? ມີງົວລ້ຽງຢູ່ບໍ່? ເຈົ້າ ບໍ່ມີ ບໍ່ມີ. ໂອ້ ມີແຕ່ໝູ ແມ່ນໝູເດ້. ເອົານຳບ່າວລົວກໍໄດ້ນະ ບ່າວລົວຊິເອົາມາໃຫ້ລ້ຽງ. ບໍ່ຢອກ. ຄວາຍກໍບໍ່ມີ. ລ້ຽງແຕ່ໝູເນາະ ໝູໄກ່ມີຢູ່ເນາະ. ໂດຍ ໂດຍ ໂອ້ ຊີວິດເນາະ ນອນນຳກັນຢູ່ນີ້ເນາະ ໄຄແນ່ເນາະ. ເຈົ້າ ເຈົ້າ. ໄຄແນ່ຄົນບໍ່ຫຼາຍ ແຕ່ວ່າບໍ່ມີຝາເນາະ. ເຈົ້າ. ຝານີ້ເອົາຜ້າບັດຜ້າຫຍັງ. ແມ່ເຖົ້ານີ້ກໍໜ້າຈະອາຍຸປະມານ 50 ປີເນາະ. ເຈົ້າ. ລູກສາວນີ້ກໍໜ້າຈະອາຍຸປະມານ 11 ປີ. ໂອເຄເດີ ບ່າວລັດຊິໄປແລ້ວເດີ ກັບທີມງານເດີ. ເຈົ້າ ຢູ່ດີມີແຮງເດີ ເຈົ້າ ບັດຊວນ. ໂດຍ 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 ເອົາ ລະທຸກຄົນນະ. ຂອບໃຈເດີ. ໂດຍ ເຖົ້າແລ້ວແຕ່ມີລູກສາວໜຶ່ງຄົນ. ເອົາ ນີ້ແຫຼະ ທຸກຄົນເດີ ຊີວິດເລືອກເກີດບໍ່ໄດ້. ບ່າວລັດກໍໄປຫຼາຍບ້ານຫຼາຍເມືອງ ກໍເຫັນປະສົບພົບພໍ້ ແຕ່ລະໝູ່ບ້ານກໍຈະມີຄົນຈົນຄົນລວຍ ສະຫຼັບສັບປ່ຽນກັນໄປແບບນີ້ແຫຼະທຸກຄົນເອີຍ. ບັນຍາກາດຕອນ 4 ໂມງປາຍເນາະ ດຽວເຮົາຈະໄປເບິ່ງອັນເຮືອນຫຼັງນັ້ນອີກ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າຮັກສາຮີດຄອງປະເພນີວັດທະນະທຳ ຄວາມເປັນດັ້ງເດີມສູງທີ່ສຸດເນາະ. ຈະມີການຕຳເຂົ້າ ມີການຕຳຫູກທໍໄໝ. ເດ້ ຈຸດນັ້ນມີຕຳເຂົ້າ ແລ້ວກໍຕຳຫູກທໍໄໝ. ດຽວຈະມີອີກຄລິບໜຶ່ງຕ່າງຫາກເນາະ ທີ່ບ່າວລັດຖ່າຍທຳກ່ຽວກັບວິຖີຊີວິດໂດຍສະເພາະເລີຍພີ່ນ້ອງເອີຍ. ຈະມີຕຳເຂົ້າ ຕຳຫູກທໍໄໝ ໃນການໃຊ້ຊີວິດປະຈຳວັນຫັ້ນແຫຼະ. ຕັກນ້ຳ ເຂົາເຈົ້າເຮັດຫຍັງແດ່ ແຕ່ລະຊົ່ວໂມງພາຍໃນໜຶ່ງວັນຫັ້ນນະ ນັບແຕ່ຕອນເຊົ້າຮອດຕອນແລງເນາະ. ແຕ່ລະໝູ່ບ້ານ ບ່າວລັດໄປແຖວນີ້ຫຼາຍໝູ່ບ້ານເນາະ ກັບທີມງານນະ. ຈະມີເປັນຄລິບພິເສດ EP ພິເສດອີກເນາະ. EP ນີ້ສະເພາະແຕ່ການຊ່ວຍເຫຼືອແບ່ງປັນກັບຄອບຄົວທີ່ອະນາຖາແຫຼະ ຫຼືວ່າຄອບຄົວທີ່ຍາກຈົນທີ່ສຸດພາຍໃນໝູ່ບ້ານ ກໍຊິປະມານນັ້ນເນາະ. ບັນຍາກາດຍາມມື້ແລງກະຊິມືດໆຄຶ້ມໆນີ້ແຫຼະ. ຍາມນີ້ມັນຈະມືດໄວເດ້ພີ່ນ້ອງເອີຍ. ເວລາປະມານ 4 ໂມງນີ້ຢາກມືດແລ້ວເດ້. ໝູ່ບ້ານລະປີດ ຫ່າງຈາກຕົວເມືອງມາປະມານ 35 ເຖິງ 40 ກິໂລແມັດນີ້ແຫຼະ. ເປັນເຂດທີ່ວ່າຄ່ອນຂ້າງມີອາກາດໜາວທີ່ສຸດ. ເຮືອນລາວຢູ່ທາງພຸ້ນແຫຼະ ນັ້ນນະ. ກໍເປັນອີກໜຶ່ງໝູ່ບ້ານທີ່ວ່າໜ້າມາທ່ຽວຊົມເດ້ທຸກຄົນເອີຍ. ອັນນີ້ເພິ່ນກໍຫາບນ້ຳຫາບໃນມາແຕ່ບ່ອນພຸ້ນແຫຼະ. ໂອ້ ບ່ອນຫັ້ນກໍມີການສູບນ້ຳບໍ່ບາດານຢູ່ຈຸດນັ້ນ. ຈຸດນີ້ກໍມີການເຮັດເຮືອນໃໝ່ນີ້ ສ້າງເຮືອນໃໝ່. ຢ້ານຖືມາບໍ່ໝົດ ຢ້ານປະດັບດິນກັບອາລຸຖືມາບໍ່ໝົດ ຖືຊ່ອຍເຂົາເຈົ້າ. 4 ໂມງ 4 ໂມງ 4 ໂມງປາຍ ຢາກມືດເລີຍແຖວນີ້. ແສງຕາເວັນ ແສງພະອາທິດນີ້ບໍ່ເຫັນແລ້ວດຽວນີ້ນະ. ເປັນເຂດພູດອຍສູງແຖວນີ້ນະ ເປັນເຂດພູສູງ. ອາກາດຊ່ຳນີ້ນີ້ກຳລັງເລີ່ມເຢັນລົງລະ. ຄົບແລ້ວບໍ່ເຄື່ອງເຮົາ? ເຂົາກຳລັງໄປເອົານີ້ ເຂົາເອົາຂົນມັນ. ອໍ ເຂົາເຈົ້າໄປຮັບຈ້າງແກ່ມັນ ແມ່ນ ຂົນມັນ. ແມ່ນເລີຍ. ຕົວນີ້ເຄື່ອງແລ້ວເນາະ. ແມ່ນ. ມີຜ້າຫົ່ມສອງຜືນ ແລ້ວກໍຊຸດກັນໜາວຢູ່ນີ້ ທັງເຄື່ອງພໍ່ແມ່ລູກ. ຄອບຄົວນັ້ນລໍຖ້າເຂົາເຈົ້າກັບມາແຕ່ສວນມັນ ເຂົາເຈົ້າໄປຮັບຈ້າງຂົນມັນຂຶ້ນລົດ. ນີ້ພາເບິ່ງບັນຍາກາດວິຖີຊີວິດໜ້ອຍໜຶ່ງ ການວາງແຜນຊີວິດ ປູກຕົ້ນຫອມ ຕົ້ນຫອມບົວ ກະປາງລະເບີດ ລົງເຫຼືອແຕ່ສົງຄາມ ແລະ ເອົາມາໝູນໃຊ້ໃຫ້ເກີດປະໂຫຍດສູງສຸດ. ໝູ່ບ້ານໄຟຟ້າເຂົ້າມາເຖິງແລ້ວ ແຕ່ວ່າບາງຄອບຄົວກະຍັງບໍ່ໄດ້ໃຊ້ໄຟເດ້ ບໍ່ມີໄຟ ຄືຄອບຄົວຂອງພໍ່ເຖົ້າເມື່ອກີ້ນີ້ກະໄຟຟ້າກໍບໍ່ມີ ກະໃຊ້ຊີວິດໄປແບບນັ້ນແຫຼະ ຕາມທຳມະຊາດ ຕາມກົດເກນທຳມະຊາດເນາະ. ຊີວິດຄົນເຮົາເລືອກເກີດບໍ່ໄດ້. ນີ້ ຂໍອະນຸຍາດເບິ່ງພີ່ນ້ອງເອີຍ ມຸງຫຍ້າມຸງເຟືອງ ບໍ່ແມ່ນຫຍ້າເດ້ ເຟືອງນີ້ ເຟືອງຫຼືຟາງນີ້ແຫຼະ ນີ້ ເຟືອງ ເຟືອງເຂົ້າ ຟາງເຂົ້າ. ຕົວນີ້ຊິເປັນເລົ້າເຂົ້າ ຕົວນີ້ ເລົ້າເຂົ້າ ຫຼືວ່າຍຸງເຂົ້າຂອງເພິ່ນເນາະ. ໝູ່ບ້ານນີ້ຈະໄວ້ເລົ້າເຂົ້າຢູ່ກາງບ້ານເລີຍເດ້. ໝູ່ບ້ານອາເລົ່າບໍ່ ແລະ ໝູ່ບ້ານອີ່ຫຍັງ ບ້ານຈະຫຼວດ ອັນນັ້ນກະ ເລົ້າເຂົ້ານີ້ກະເອົາໄວ້ຢູ່ນອກໝູ່ບ້ານ ຫ່າງໆຈາກໝູ່ບ້ານໜ້ອຍໜຶ່ງ. ແຕ່ລະໝູ່ບ້ານກະຈະບໍ່ຄືກັນເນາະ. ຊົນເຜົ່າມັງກອງໃນຊົນເຜົ່າມັງກອງຄ້າຍຄື ອັນນັ້ນ ຊົນເຜົ່າດຽວກັນຢູ່ ແຕ່ວ່າແຕ່ລະໝູ່ບ້ານກະຈະມີຮີດຄອງປະເພນີທີ່ຄ່ອນຂ້າງຈະແຕກຕ່າງກັນ. ເດັກນ້ອຍຫຼິ້ນຍາມມື້ແລງ ຊົກຊິມ່ວນ. ລາວມາແລ້ວບໍ່? ຄືຊິມາແລ້ວເນາະ. ໄປ ໄປ. ຄືຊິມາຮອດແລ້ວປານນີ້ເນາະ ຄ່ຳແລ້ວ. ຈັກເຂົ້າຕົ້ມຫຍັງຢູ່ຫັ້ນເນາະ. ໄປທາງນີ້ກໍໄດ້ ໄປທາງລັດ. ຮະ? ໂອ້ ລັດນີ້ເລີຍບໍ່? ກັນເດີ. ໂຄ້ງເນາະ ເສັ້ນທາງໂຄ້ງວັບ. ເອົາ ອາບນ້ຳໃນຫ້ອງນ້ຳເນາະ ມີຫ້ອງນ້ຳຢູ່. ມັນຊວນ ມັນຊວນ. ໂອ້ ຈຸດນີ້ຍັງຕຳເຂົ້າດ້ວຍຄົກມືເນາະ. ໜາວບໍ່? ມັນຊວນ ສະບາຍດີ. ຜິງໄຟຍາມມື້ແລງເນາະ. ໜາວເນາະ. ເພະຕະລາງບໍ່ລາຍເມື່ອຍເລີຍ. ເຂົາເຈົ້າວ່າບໍ່ຮູ້ພາສາລາວ. ຈັກເຈົ້າຖາມຫຍັງລາວວ່າ ມັນບໍ່ຮູ້ລາວວ່າ. ລາວເຂົ້າບໍ່ນີ້ ເອົາໂລດ. ໂອ້ ເພິ່ນເຮັດເຂົ້າຄືຊົງຊິເຕັມຄັກເນາະ. ນີ້ລະ ຮອດແລ້ວ ດຽວຈະສຳພາດແລ້ວກໍມອບເຄື່ອງໃຫ້ເພິ່ນ. ນີ້ແຫຼະທຸກຄົນເອີຍ ເຮົາມາກະເຫັນແຕ່ເຮືອນລາວແຫຼະນີ້ນະ. ຄົນນີ້ຍັງບໍ່ທັນໄດ້ມາ ແຕ່ໄປຂົນມັນຕົ້ນ ກໍລໍຖ້າຢູ່ນີ້ແຫຼະ ຈົນກວ່າລາວຈະມາ ຄິດວ່າລາວມາແລ້ວ. ທີມງານເຮົາກໍລໍຖ້າກັນຕໍ່ໄປຈົນກວ່າລາວຈະມາ. ຄັນມືດກ່ອນເຮົາກໍຊິໄດ້ກັບກ່ອນ ກໍຊິໄດ້ຝາກເຄື່ອງໄວ້ຢູ່ນີ້ ຊຸດກັນໜາວ. ຕອນນີ້ເຮົາຊິເອົາເຄື່ອງມາໃຫ້ຄອບຄົວເພິ່ນທຸກຍາກເນາະ ທຸກຍາກອີ່ຫຼີເດ້. ຄອບຄົວນີ້ກໍຢູ່ກັນຫ້າຫົກຄົນປະມານຫັ້ນແຫຼະທຸກຄົນ ແຕ່ວ່າເພິ່ນໄປສວນໄປໄຮ່ປະມານຫັ້ນແຫຼະ ຍັງບໍ່ທັນມາເທື່ອ. ກໍຄືແບບບໍ່ໄດ້ໃສ່ກະຈອກກະແຈຫຍັງເລີຍ. ອັນນີ້ກໍຄືບໍ່ໄດ້ຢູ່ໝົດມື້ ກໍຄືປະແບບນີ້ເລີຍ ຫຼືປະແບບນີ້. ອັນນີ້ເປັນເຮືອນຄົນຢູ່ປະຈຳເລີຍນະ ຢູ່ກັນສີ່ຫ້າຫົກຄົນເລີຍ. ເຂົາຈະເອົາເຄື່ອງ ເອົາຜ້າຫົ່ມ ເອົາເສື້ອຜ້າຫຍັງໃຫ້ ເພິ່ນຍັງບໍ່ທັນກັບມາແຕ່ສວນແຕ່ໄຮ່ເທື່ອ ຊິມາຢູ່ນີ້ຖ້າເພິ່ນ ຖ້າເບິ່ງວ່າເພິ່ນຊິມາຈັກໂມງ. ເຮືອນແຄມປ່າ ເຮືອນເພິ່ນ. ອັນນີ້ກໍຄືປະມານຫ້າຫົກຄົນເນາະ ຈຸດນີ້ກໍຍັງຄົງຕຳເຂົ້າດ້ວຍຄົກມື. ເຂົາເຈົ້າຍັງໄປຂົນມັນ ທັນໄດ້ກັບມາ ຂົນມັນຮັບຈ້າງຫັ້ນນະ. ຊື້ເຄື່ອງມາກໍມີຫຼາຍຢ່າງ ມີເກີບ ມີຫຍັງ ມີເສື້ອຜ້າ ມີຜ້າຫົ່ມ ມີເຄື່ອງ.